ເຈົ້າ ສະບາຍດີ, ມື້ນີ້ຂ້າພະເຈົ້າຈະມາເຮັດຄລິບວິດີໂອກ່ຽວກັບການເຂົ້ານຳໃຊ້ແອັບຂອງຜູ້ປົກຄອງເນາະ, ເຊິ່ງຊິມີຂັ້ນຕອນ ແລະ ວິທີການແນວໃດນັ້ນ ຢາກໃຫ້ພວກທ່ານຕິດຕາມເບິ່ງນຳກັນເນາະ. ດຽວຂ້າພະເຈົ້າຂໍຊອກແອັບຂອງຜູ້ປົກຄອງກ່ອນເນາະ. ນີ້ເນາະ ແອັບຂອງຜູ້ປົກຄອງ. ຫຼັງຈາກທີ່ພວກທ່ານໄດ້ແອັບມາແບບນີ້ແລ້ວເນາະ, ພວກທ່ານຈະເຫັນຊື່ຜູ້ໃຊ້ງານ ແລ້ວກະລະຫັດຜ່ານໂຕນີ້ເນາະ. ຖ້າພວກທ່ານບໍ່ມີຫັ້ນນະ ກະແນະນຳໃຫ້ພວກທ່ານມາກົດປຸ່ມສະແກນໂຕນີ້ເລີຍເນາະ, ເພາະວ່າໂຮງຮຽນອາດຈະສົ່ງ QR ໃຫ້ເນາະ. ໂຮງຮຽນອາດຈະສົ່ງ QR ໃຫ້ ແລ້ວກະພວກທ່ານກໍສາມາດກົດໃສ່ປຸ່ມນີ້ເນາະ ເພື່ອສະແກນເອົາ QR. ຕົວຢ່າງມັນມີ QR ຢູ່ແລ້ວເນາະ, ເຮົາກໍສ່ອງໃສ່ QR ຂອງນັກຮຽນນີ້ ປຶບ ຂຶ້ນມານີ້ເນາະ, ກໍຈະໄດ້ແບບນີ້ເນາະ, ກໍຈະເຂົ້າສູ່ລະບົບໄດ້ເນາະ. ແລ້ວໂຕນີ້ເນາະ ຈະເປັນການເຂົ້າສູ່ລະບົບເບື້ອງຕົ້ນເດີ້. ການເຂົ້າສູ່ລະບົບເບື້ອງຕົ້ນ. ແລ້ວສ່ວນເຂົ້າມາແລ້ວເນາະ, ບັດນີ້ເຂົ້າມາແລ້ວ ທ່ານຢາກເບິ່ງວ່າວັນຂາດຂອງລູກເນາະ, ວັນຂາດ ດຽວ ຢາກເບິ່ງວັນຂາດ ກໍມາກົດໃສ່ວັນຂາດນີ້ເນາະ. ແຕ່ເນື່ອງຈາກວ່າຄູເນາະ, ຄູປະຈຳຊັ້ນອາດຈະບໍ່ໄດ້ໝາຍ ແລ້ວມັນຈະບໍ່ມາໂຊຢູ່ນີ້ເນາະ. ມັນຈະມີວັນທີເນາະ, ວັນທີເທົ່າໃດ ຍັງຂາດຊົ່ວໂມງທີເທົ່າໃດ ເພິ່ນຈະບໍ່ໄດ້ໝາຍ ແລ້ວມັນຈະບໍ່ມາໂຊຢູ່ນີ້ເນາະ. ແລ້ວຖ້າຢາກເບິ່ງຄະແນນເນາະ, ຖ້າຢາກເບິ່ງຄະແນນກະມາເບິ່ງໄດ້ຢູ່ນີ້ເນາະ, ເບິ່ງຄະແນນ ກະມັນຈະມີຄະແນນປະຈຳເດືອນເນາະ, ຄະແນນປະຈຳເດືອນຈະເບິ່ງໂຕນີ້ເນາະ, ຄະແນນປະຈຳເດືອນ. ທ່ານກະສາມາດເລືອກເບິ່ງເນາະ, ເລືອກເບິ່ງແຕ່ລະເດືອນເນາະ. ຕົວຢ່າງມັນເລີ່ມຈາກເດືອນ 9 ທ່ານກະມາເລືອກເດືອນ 9 ເນາະ. ມັນມີບໍ່ເດືອນ 9 ນີ້ ເດືອນ 9 ເດືອນ 10 ຕົວຢ່າງເດືອນ 9 ທ່ານກໍສາມາດກວດເຂົ້າເບິ່ງໄດ້ເນາະ, ເດືອນ 9 ເດ້ເນາະ. ກໍຈະມີຄະແນນຂອງລູກເນາະ, ແຕ່ວ່າອັນນີ້ຈະເປັນເບິດຊັ້ນຮຽນນັ້ນເນາະ, ມີເທົ່າໃດຄົນກໍຊອກເບິ່ງລູກຂອງທ່ານຜູ້ທີເທົ່າໃດ ລຳດັບທີເທົ່າໃດ ແລ້ວກໍຊອກເບິ່ງຢູ່ນີ້ເນາະ. ແລ້ວເດືອນ 10 ຢາກເບິ່ງເດືອນ 10 ກໍກວດເບິ່ງໄດ້ ເດືອນ 10 ເນາະ, ກໍມາກົດໃສ່ເດືອນ 10 ນີ້ເນາະ, ຈະມີຄະແນນ ມີຈັດທີຈັດຫຍັງໃຫ້ພ້ອມເນາະ. ແລະຖ້າຢາກເບິ່ງເດືອນ 11 ກໍເບິ່ງເນາະ, ເດືອນ 11 ນີ້ ເດືອນ 11 ເນາະ, ເດືອນ 11. ແລ້ວກະຖ້າຢາກເບິ່ງເດືອນ 12 12 ນີ້ເພິ່ນສົ່ງແລ້ວບໍ່? ເດືອນ 12 12 ບໍ່ທັນໄດ້ສົ່ງເນາະ, 12 ນີ້ແມ່ນບໍ່ທັນໄດ້ສົ່ງ. ກັບຄືນຢູ່ນີ້ເນາະ, ກັບຄືນມາເບິ່ງ. ຖ້າຢາກເບິ່ງຄະແນນເບິດປີກໍເບິ່ງຢູ່ນີ້ ຄະແນນເບິດປີ, ແຕ່ວ່າຕອນນີ້ຫາກໍຮອດແຕ່ເດືອນ 11 ຄະແນນເນາະ, ສ່ວນເດືອນ 12 ແມ່ນບໍ່ມີເນາະ. ແລ້ວມັນຈະລວມມີເສັງ 1 ເສັງ 2 ອີ່ຫຍັງ ເດືອນ 4 ເດືອນ 5 ກໍບໍ່ທັນມີ, ກະແນະນຳໃຫ້ເບິ່ງກ່ອນກໍໄດ້ເນາະ. ໂຕນີ້ສຳລັບຄະແນນເບິດປີ, ໂຕນີ້ກັບຄືນເນາະ. ແລ້ວສ່ວນສະຖານະມື້ນີ້ກໍແມ່ນມາຮຽນເນາະ, ມາຮອດໂຮງຮຽນອັນນີ້ນະ, ແຕ່ວ່າບໍ່ທັນມີຄູຂຶ້ນສອນເທື່ອນີ້ເນາະ, ບໍ່ທັນມີຄູຂຶ້ນສອນ. ໂອເຄເນາະ, ຊິຂໍເວົ້າປະມານສ່ຳນີ້ກ່ອນເດີ. ຂໍຂອບໃຈເນາະ.